ເຈົ້າ ສະບາຍດີເນາະ. ຢູ່ໃນວິດີໂອນີ້ ຂ້າພະເຈົ້າກໍຊິມາແນະນຳວິທີການປ້ອນຂໍ້ມູນຂອງເຊື່ອມສານບ້ານເຂດ 2 ແລະ ເຂດ 3 ຫັ້ນ. ກ່ອນອື່ນໝົດແມ່ນເຮົາຕ້ອງມີເນັດກ່ອນເນາະ, ຄັນວ່າບໍ່ມີເນັດຈະປ້ອນບໍ່ໄດ້ເນາະ. ເຮົາກໍສຳເລັດແລ້ວ, ຖັດມາເຮົາກໍເຂົ້າໄປທີ່ Chrome ເນາະ, Google Chrome ເປີດຂຶ້ນມາແລ້ວ ເຮົາຕ້ອງມີ ອັນທີໜຶ່ງກໍຄືເວັບໄຊເນາະ, ເວັບໄຊຂອງລະບົບກ່ອນ. ເວັບໄຊຈະຂຽນປະມານນີ້ເນາະ hmis.gov.la. ຫຼັງຈາກເຮົາໄດ້ເວັບໄຊແລ້ວ ເຮົາກໍກົດ Enter ເລີຍ, ກົດ Enter ປຶບ ຈະເຂົ້າມາໃນໜ້າລັອກອິນເຂົ້າລະບົບເນາະ. ເຮົາຕ້ອງໃສ່ຊື່ເຂົ້າລະບົບກ່ອນ, ຫຼັງຈາກນັ້ນຕາມດ້ວຍພາສເວີດຂອງເຮົາເນາະ, ແລ້ວກົດໃສ່ Sign in ຫຼືວ່າກົດ Enter ໃນຄີບອດຢູ່ຄອມຫັ້ນກໍໄດ້ເນາະ. ຫຼັງຈາກນັ້ນເຮົາຈະເຂົ້າມາໃນໜ້າແດັຊບອດຂອງລະບົບ ຫຼືໜ້າຫຼັກຂອງລະບົບເນາະ, ແລ້ວໃຫ້ບັນດາທ່ານມາກົດໃສ່ແອັບນີ້. ຫຼັງຈາກນັ້ນກໍໄປກົດໃສ່ແອັບ iCapture ເນາະ, iCapture ແອັບນີ້ເດີ. ກົດປຶບແລ້ວມັນຈະໂຫຼດເນາະ, ຂັ້ນຕອນມັນໂຫຼດນີ້ກໍອາດຈະໃຊ້ເວລາໜ້ອຍໜຶ່ງ ຂຶ້ນກັບເນັດຂອງທ່ານ. ອັນນີ້ແມ່ນມັນໂຫຼດເພື່ອດຶງຂໍ້ມູນ ແລະກໍແບບຟອມເນາະ. ຂໍ້ມູນຫັ້ນແມ່ນຂໍ້ມູນທີ່ວ່າເຮົາເຄີຍປ້ອນກ່ອນໜ້ານີ້ແລ້ວ, ມັນຈະດຶງມາໄວ້ໃນແອັບນີ້ເນາະ. ນີ້ມັນຈະດົນໜ້ອຍໜຶ່ງເນາະ. ໂອເຄ, ຫຼັງຈາກທີ່ວ່າເຮົາໂຫຼດໄດ້ແລ້ວ ມັນຈະຂຶ້ນມາປະມານນີ້ເນາະ ໜ້າຕາ. ໃຫ້ບັນດາທ່ານມາກົດໃສ່ບ່ອນ drop down ນີ້ເນາະ, ແລ້ວເລືອກເອົາແບບຟອມ DLI5 ນີ້, ແລ້ວເລືອກເອົາແບບຟອມແລ້ວເນາະ. ຫຼັງຈາກນັ້ນກໍມາເລືອກເອົາສະຖານທີ່ບໍລິການ ຫຼືວ່າສຸກສາລາກັບໂຮງໝໍເມືອງເນາະ. ເຮົາຈະຊິໄປເລືອກເອົາສຸກສາລາຕົວຢ່າງ ເຊັ່ນ ສຸກສາລາບວມພັນເນາະ. ກົດໃສ່ເລືອກ, ຫຼັງຈາກທີ່ວ່າເຮົາຕິກໃສ່ສຸກສາລາໄດ້ແລ້ວ ກົດໃສ່ເລືອກ. ຫຼັງຈາກທີ່ວ່າເຮົາກົດໃສ່ເລືອກແລ້ວເນາະ, ເຮົາກໍຈະເຫັນຂໍ້ມູນເກົ່າທີ່ວ່າເຮົາເຄີຍປ້ອນກ່ອນໜ້ານີ້ຂຶ້ນມາເນາະ. ຖ້າວ່າເຮົາບໍ່ມີຂໍ້ມູນເກົ່າຫັ້ນນະ ມັນຈະບໍ່ຂຶ້ນອີ່ຫຍັງມາ, ຈະວ່າງເປົ່າ. ດຽວເຮົາຈະໄປເລືອກເອົາເມືອງທີ່ວ່າ ສຸກສາລາທີ່ວ່າເຂົາບໍ່ໄດ້ເຮັດເນາະ. ຍົກຕົວຢ່າງສຸກສາລາຂອງນະຄອນຫຼວງຈັ່ງຊີ້ ຄືເຂົາບໍ່ໄດ້ເຮັດກໍຈະຂຶ້ນເປົ່າແບບນີ້ຂຶ້ນມາເນາະ. ແຕ່ວ່າຖ້າວ່າບັນດາທ່ານໄດ້ເຮັດຜ່ານມາ ໄດ້ປ້ອນຜ່ານມາ ແຕ່ວ່າບັດເຂົ້າໄປໃນລະບົບແລ້ວເປັນວ່າງເປົ່າຈັ່ງຊີ້ ກໍຕ້ອງໄດ້ແຈ້ງທາງທີມງານຂ້າພະເຈົ້ານະ. ທີມງານຂ້າພະເຈົ້າກໍຈະມີອ້າຍວຽງທອງເນາະ ກັບມີຂ້າພະເຈົ້າຊື່ ຊົງຢ່າງ ບຸນມານີ້. ຫຼັງຈາກທີ່ວ່າເຮົາໂຫຼດໄດ້ຂໍ້ມູນໂຕກ່ອນໜ້າທີ່ວ່າເຮົາເຄີຍປ້ອນມາແລ້ວເນາະ, ເຮົາຈະສັງເກດເຫັນມີປຸ່ມລົງທະບຽນເຫດການໃໝ່. ອັນນີ້ແມ່ນເວລາທີ່ວ່າເຮົາລົງໄປເຊື່ອມສານແລ້ວ ເຮົາຊິເອົາມາປ້ອນໃນລະບົບ ແມ່ນເຮົາຕ້ອງມາກົດໃສ່ປຸ່ມໂຕນີ້. ກົດໃສ່ປຶບ ມັນຈະຂຶ້ນມາແບບຟອມການປ້ອນຂອງເຮົາຂຶ້ນມາແລ້ວເນາະ ຢູ່ເບື້ອງຊ້າຍມືນີ້ເນາະ. ສົມມຸດວ່າຂ້າພະເຈົ້າລົງໄປເຊື່ອມສານບ້ານເຂດ 2 ເຂດ 3 ນີ້ ແມ່ນວັນທີ 1 ເດືອນ 5 ຈັ່ງຊີ້ເນາະ. ຂ້າພະເຈົ້າກໍມາເລືອກບ່ອນວັນທີລົງເຊື່ອມສານ ເປັນວັນທີ 1 ເດືອນ 5 ເດືອນ 5 ວັນທີ 1 ເອີຍ ວັນທີ 1 ເນາະ. ໂອເຄ ໄດ້ແບບນີ້ແລ້ວ. ແລ້ວໃນການລົງເຊື່ອມສານຮອບນັ້ນນັ້ນ ແມ່ນຂ້າພະເຈົ້າລົງບ້ານໃດເນາະ ຕ້ອງໄດ້ມາເລືອກບ້ານ. ສົມມຸດວ່າບ້ານນ້ຳມາເໜືອເນາະ ເລືອກປຶບ ແລ້ວມັນຈະຂຶ້ນມີຫ້າກິດຈະກຳໃຫ້ເຮົາເລືອກ. ໃນການລົງຮອບນັ້ນຫັ້ນ ຂ້າພະເຈົ້າໄດ້ເຮັດກິດຈະກຳຫຍັງແດ່? ສັກຢາ, ທຳແຜນຄອບຄົວ, ກົດຫຼັງເກີດກ່ອນເກີດເນາະ. ແລ້ວຍັງກິດຈະກຳໜຶ່ງບໍ່ໄດ້ເຮັດ ຈັ່ງຊີ້ເຮົາກໍປະແບບ ຄັນວ່າເຮົາໄດ້ເຮັດຫ້າກິດຈະກຳ ເຮົາກໍຕິກໝົດເລີຍ. ຫຼັງຈາກວ່າຄົບແລ້ວ ນີ້ເດ້ ເບີອາຈານວຽງທອງເນາະ ແລ້ວກໍຂ້າພະເຈົ້າເນາະ. ຄັນວ່າບັນດາທ່ານມີອັນໃດປຶກສາກ່ຽວກັບແບບຟອມໂຕນີ້ເນາະ ຫຼືວ່າວຽກອື່ນທີ່ກ່ຽວຂ້ອງ ທີ່ວ່າພວກຂ້າພະເຈົ້າຮັບຜິດຊອບ ກໍສາມາດຖາມໄດ້ເນາະ ຕາມເບີນີ້. ຫຼັງຈາກທີ່ວ່າເຮົາປ້ອນຂໍ້ມູນຄົບແລ້ວ ເຮົາຕ້ອງກົດບັນທຶກ. ກົດບັນທຶກປຶບ ແລ້ວມັນກຳລັງ ບັນທຶກເຂົ້າລະບົບ. ຫຼັງຈາກບັນທຶກແລ້ວ ມັນກໍຈະແຈ້ງເຮົາວ່າບັນທຶກແລ້ວລະເດີເນາະ. ສຳລັບປ້ອນຂໍ້ມູນກໍຊິມີແຕ່ເທົ່ານີ້ເນາະ. ຫຼັງຈາກເຮົາປ້ອນແລ້ວແລ້ວ ເຮົາກໍກົດນີ້ເພື່ອຈະໄປໜ້າຫຼັກ. ເຮົາກໍຈະປ້ອນວັນທີ 1 ເດືອນ 5 ໂອເຄ ຈັກໜ້ອຍເຂົາຈະຊິບອກ. ກໍກົດໄມ້ຄູນຈັ່ງຊີ້ ແລ້ວເຮົາກໍອອກຈາກລະບົບ ຫຼືວ່າຄັນວ່າເຮົາມີການປ້ອນຕົວຂອບອື່ນໆອີກ ເຮົາກໍກົດລົງທະບຽນແລ້ວປ້ອນຕໍ່ເລີຍເນາະ. ນີ້ ຂ້າພະເຈົ້າຊິເຂົ້າໄປລຶບ. ວິທີການເຂົ້າລຶບແມ່ນ ຍົກຕົວຢ່າງວ່າຂ້າພະເຈົ້າປ້ອນຜິດນະ ຂ້າພະເຈົ້າຊິລຶບຈັ່ງຊີ້ ຂ້າພະເຈົ້າຕ້ອງມາກົດໃສ່ບ່ອນລຶບເຫດການ ແລ້ວກົດລຶບນີ້ນະ. ອັນນີ້ແມ່ນຂ້າພະເຈົ້າປ້ອນທົດລອງເມື່ອກີ້ໄດ້ເນາະ. ມາຮອດນີ້ ການປ້ອນຂໍ້ມູນຂອງບ້ານເຂດ 2 ເຂດ 3 ເນາະ.